ສະບາຍດີ ແລະ ສະຫວັດດີເດີພີ່ນ້ອງ ທາງຝັ່ງລາວ ຝັ່ງໄທ ແລະກະທາງຕ່າງປະເທດ. ພໍ້ກັນອີກແລ້ວພີ່ນ້ອງ ກັບຊ່ອງສາວອິນພາເວົ້າເລົ່າຄວາມຈິງພີ່ນ້ອງ. ມື້ນີ້ມາແບບຄ່ຳໆ ເດິກໆ ນຳ ບໍ່ແມ່ນວ່າຄ່ຳໆ ພີ່ນ້ອງເອີຍເນາະ. ອາກາດບ້ານສາວອິນພີ່ນ້ອງເອີຍ ເປັນ ຮູ້ສຶກວ່າສອງມື້ມານີ້ອາກາດປັ່ນປ່ວນຫຼາຍພີ່ນ້ອງ ແບບວ່າດຽວຮ້ອນດຽວໜາວເນາະ. ແຕ່ວ່າມື້ວານນີ້ໜາວແຮງໆ ເຢັນນະພີ່ນ້ອງ ບໍ່ແມ່ນວ່າໜາວເນາະ. ລົມພາຍຸເຂົ້ານະ ມັນເປັນລັກສະນະຄ້າຍໆ ລົມພາຍຸເຂົ້າ ກໍຊິແມ່ນເຂົ້າທາງພາກເໜືອແຫຼະພີ່ນ້ອງ. ແຕ່ວ່າມາຮອດບ້ານສາວອິນນີ້ຊິແມ່ນຖືກແຕ່ລົມພີ່ນ້ອງເອີຍເນາະ ແລ້ວເຮັດໃຫ້ລົມແຮງ ເກີດມີການ ໂອ້ຍ ຄັນຊິເວົ້າລົມຍາມເດືອນ 3 ມັນຍັງເປັນໜອງພີ່ນ້ອງເອີຍເນາະ. ລົມນີ້ຊິແຮງອີ່ຫຼີຫຼໍເນາະ ແຮງຈົນຕົ້ນໄມ້ຂ້າງເຮືອນສາວອິນນະມັນຫັກພີ່ນ້ອງ. ຕົ້ນຂີ້ເຫຼັກຫັກ ແລະ ສາວອິນປູກໝາກມັງກອນໄວ້ຢູ່ຫັ້ນນະ ມັນຫັກພີ່ນ້ອງເອີຍ ເສຍດາຍອີ່ຫຼີ. ເພາະວ່າສາວອິນເຄີຍເກັບໝາກມັງກອນ ອັນ ຄັ້ງໜຶ່ງຫັ້ນນະພີ່ນ້ອງ ມັນໝາກ ຄືວ່າປີກາຍນີ້ມັນຈະໝາກຢູ່ສອງສາມລຸ້ນເດ້ພີ່ນ້ອງ. ເທື່ອໜຶ່ງນີ້ເນາະ ຄືລຸ້ນທຳອິດກໍຈະໄດ້ຢູ່ໃນຕົ້ນທີ່ວ່າມັນລົ້ມລົງຫັ້ນນະພີ່ນ້ອງ ມັນລົ້ມກັບ ລີ້ນກັບຟັນກັນຢູ່ ມັນລົ້ມກັບຕົ້ນ ອັນນ່າ ຂີ້ເຫຼັກຫັ້ນນະພີ່ນ້ອງ. ເກັບຊຸດໜຶ່ງຫັ້ນ 4-5 ໂລພຸ້ນພີ່ນ້ອງເອີຍ ສາວອິນເກັບເນາະ. ເສຍດາຍຫຍັງວ່າຄືອັນນັ້ນ ຖ້າປູກຄືນກໍຕ້ອງນັບໜຶ່ງໃໝ່ພີ່ນ້ອງເອີຍ ເພື່ອມັນຊິປົ່ງ ເພື່ອມັນຊິໃຫຍ່ເນາະພີ່ນ້ອງເນາະ. ມັນປົ່ງຍອດຍາວແລ້ວມັນຈັ່ງຊິດອກຫັ້ນນະ ກໍໃຊ້ເວລາເປັນປີພຸ້ນແຫຼະພີ່ນ້ອງ ມັນຈັ່ງຊິໄດ້ໝາກ ເປັນປີສອງປີພຸ້ນແຫຼະພີ່ນ້ອງເອີຍເນາະ. ກໍເລີຍວ່າຄິດເສຍດາຍມັນ ລົມແຮງໆ ບ້ານພີ່ນ້ອງເປັນຈັ່ງໃດເນາະ. ແລ້ວມື້ນີ້ພີ່ນ້ອງເອີຍ ມື້ນີ້ຫາຫຼຸດຜ່ອນໜ້ອຍໜຶ່ງ ແຕ່ວ່າຍັງມີຄວາມໜາວຢູ່ ລົມກໍປະມານຄ້າຍໆວ່າຍາມເດືອນ 3 ພີ່ນ້ອງ ແຕ່ຄວາມໜາວບໍ່ຄືເດືອນ 3 ໜາວແບບລັກສະນະວ່າໜາວເຢັນຈັ່ງໃດຈັ່ງໜຶ່ງກໍບໍ່ຮູ້ນະພີ່ນ້ອງ. ມັນເປັນຄ້າຍໆ ຄືມີອາຍຝົນມານຳນະ ຄວາມໜາວຫັ້ນນະພີ່ນ້ອງເນາະ. ແລ້ວກໍບ້ານພີ່ນ້ອງເປັນຈັ່ງໃດເນາະ. ມື້ນີ້ມາພໍ້ກັນຄ່ຳໆ ພີ່ນ້ອງເອີຍ ຄ່ຳໆເດິກໆເນາະ ບໍ່ແມ່ນວ່າຄ່ຳໆເດິກໆແລ້ວພີ່ນ້ອງເນາະ. ຄັນຊິບໍ່ມາກໍ ໂອ້ຍ ຄຶດເລັກຄຶດນ້ອຍແລ້ວພີ່ນ້ອງເອີຍ. ຄັນບໍ່ໄດ້ມາ ສາວອິນກໍຕ້ອງໄດ້ໄປຄຶດອີກເນາະ. ສາວອິນຢາກມາລົມນຳພີ່ນ້ອງໜ້ອຍໜຶ່ງກ່ອນຊິນອນນະພີ່ນ້ອງເນາະ. ສາວອິນຢາກມາຖາມພີ່ນ້ອງຜູ້ໃດແດ່ທີ່ວ່າເປັນຄືສາວອິນເນາະ. ສາວອິນດຽວນີ້ຮູ້ສຶກວ່າ ຖ້າມີອາການຄຶດຫຼາຍ ຫຼືວ່າຄຽດຫັ້ນນະພີ່ນ້ອງ ຄວາມໝາຍວ່າບໍ່ຄຶດກໍຢ່າ ຂໍແຕ່ໃຫ້ມີວຽກແບບຫຼາຍໆຢ່າງທີ່ວ່າມາເຮັດໃຫ້ເຮົາເຮັດຫັ້ນນະພີ່ນ້ອງ. ເຊັ່ນຕົວຢ່າງວ່າ ວຽກໜຶ່ງ ວຽກສອງ ວຽກສາມ ມັນມາພ້ອມກັນຫັ້ນນະ ອັນໃດເຮົາກໍຢາກເຮັດນີ້ ເຮົາຢາກເຮັດນັ້ນ ແລ້ວກໍຢາກເຮັດອັນນີ້ອີກພີ່ນ້ອງ ແລ້ວເຮັດໃຫ້ສາວອິນມີຄວາມລັກສະນະແບບວ່າເມື່ອຍພີ່ນ້ອງ ແລ້ວເປັນແບບຫາຍໃຈບໍ່ປົກກະຕິ ນອນບໍ່ຫຼັບພີ່ນ້ອງ ເປັນແບບຄ້າຍໆຄືສາວອິນຢູ່ ບໍ່ວ່າສາວອິນຮູ້ສຶກວ່າຕົວເອງນີ້ບໍ່ແມ່ນເປັນອີ່ຫຍັງ ເຂົາເອີ້ນວ່າແພນິກ ແພນິກບໍ ໂລກແພນິກບໍ ຫຼືອີ່ຫຍັງນີ້ແຫຼະ ສົງໄສເປັນແບບນັ້ນບໍ່ຈັກ. ຖ້າບໍ່ຄຽດກໍບໍ່ເປັນຫຍັງນະພີ່ນ້ອງ ນອນຫຼັບສະບາຍ. ຖ້າຄຽດຫັ້ນ ອີ່ຫຍັງເຂົາເອີ້ນວ່າກົດໄຫຼຍ້ອນຫັ້ນນະພີ່ນ້ອງ ມັນກໍຈະເຮັດໃຫ້ເຮົາເລີຫັ້ນນະ ອຶກ ອຶກ ອຶກອອກມາໂລດໄດ໋ພີ່ນ້ອງ. ເອົ້າ ສາວອິນກໍມາສັງເກດເຈົ້າຂອງ ເປັນຫຍັງນໍ ຄືເປັນແບບນີ້. ແລ້ວກໍຊ່ວງນີ້ພີ່ນ້ອງ ສາວອິນເປັນມາປະມານເດືອນປາຍແລ້ວ ແຕ່ບໍ່ໄດ້ໄປກວດຢ່າງຈິງຈັງພີ່ນ້ອງເອີຍເນາະ. ສາວອິນເປັນແບບຫາຍໃຈຍາມກາງຄືນຫັ້ນນະພີ່ນ້ອງ ນອນລົງໄປ ປົງຫົວລົງໄປ ຕົວຢ່າງວ່າປະມານ 2-3 ນາທີ ເລີ່ມຫາຍໃຈບໍ່ສະດວກ ຫາຍໃຈຜືດພີ່ນ້ອງ. ຫາຍໃຈທາງດັງນີ້ມັນຊິຜືດ ແບບຄືເຮົາຕັນດັງນີ້ນະພີ່ນ້ອງ ຄືດັງເຮົາມັນຕັນແລ້ວມັນ ອີ່ຫຍັງ ຍາມເຮົາເປັນຫວັດຫັ້ນ ເປັນຄ້າຍໆແບບນັ້ນແຫຼະພີ່ນ້ອງ. ແຕ່ບໍ່ໄດ້ເປັນຫວັດເດ້ພີ່ນ້ອງ ຄືກາງເວັນແບບນີ້ກໍຢູ່ແບບປົກກະຕິ. ຄັນນອນກາງເວັນ ສົມມຸດວ່າເຮົານອນເວັນ ເຮົາພັກຜ່ອນຍາມກາງເວັນຫັ້ນນະພີ່ນ້ອງ ມັນກໍບໍ່ເປັນຫຍັງ. ແຕ່ວ່າມານອນຍາມກາງຄືນປັບນີ້ ປາດ ຮູ້ສຶກວ່ານອນຍາກ ນອນລຳບາກພີ່ນ້ອງເອີຍເນາະ. ຜູ້ໃດແດ່ເປັນຄືສາວອິນເນາະ ຊ່ວງນີ້ອາກາດໜາວ ແລ້ວກໍຮັກສາສຸຂະພາບແດ່ເດີເນາະ. ສາວອິນຢາກມາລົມນຳສ່ຳນັ້ນແຫຼະພີ່ນ້ອງເນາະ. ບໍ່ຮູ້ວ່າເປັນໂລກອີ່ຫຍັງເນາະ ສາວອິນນີ້ ສາວອິນໄປອ່ານ ບໍ່ແມ່ນວ່າໄປອ່ານນະ ໄປເຂົ້າເບິ່ງໃນຢູທູບພີ່ນ້ອງເນາະ. ແລ້ວເພິ່ນບອກອາການຂອງແພນິກ ຄັນຄ້າຍໆແບບສາວອິນເປັນນີ້ ຫ້ວຍ ສາວອິນກໍມາຄິດໃສ່ ບໍ່ແມ່ນວ່າສາວອິນເປັນລະບໍວ່າ ມັນຄືເວລາເຮົາມີວຽກສັບສົນຫຼາຍໆຢ່າງມາໂຮມກັນໃນທີດຽວ ຄວາມໝາຍວ່າເຮົາຢາກເຮັດນັ້ນ ຢາກເຮັດນີ້ ຢາກເຮັດນີ້ ແລ້ວເຮັດໃຫ້ເກີດມີແນວຄວາມຄິດຫຼາຍຫັ້ນນະພີ່ນ້ອງ ເຮັດໃຫ້ເຮົາຄິດຫຼາຍ ແລ້ວໃນເມື່ອເຮົາຄິດຫຼາຍ ແລ້ວເຮັດໃຫ້ເຮົານອນບໍ່ຫຼັບ ແລ້ວກໍເມື່ອຍ ຄ້າຍໆຫາຍໃຈບໍ່ເຕັມອີ່ມພີ່ນ້ອງ ແລ້ວມັນເປັນເມື່ອຍໆ ແລ້ວເປັນວິງໆ ໃນຫົວເຮົານີ້ເປັນລັກສະນະເປັນວິງເປັນວຽນ ມັນເປັນຫັ້ນນະພີ່ນ້ອງ ແລ້ວກໍນອນກໍບໍ່ຫຼັບ ແລ້ວເຮັດໃຫ້ ອີ່ຫຍັງວະ ກົດໄຫຼຍ້ອນນີ້ມັນກຳເລີບຫັ້ນນະພີ່ນ້ອງ. ໂອ້ ສາວອິນວ່າມັນອັນຕະລາຍເດີ ຖ້າວ່າເປັນແບບ ຄືເຂົາເວົ້າໃນຄລິບວ່າ ອີ່ຫຍັງວະ ເປັນແພນິກ ແພນິກ ຫຼືວ່າສາວອິນເປັນລະບໍເນາະ ຫຼືວ່າຈັ່ງໃດເນາະ. ມັນມາເລີ່ມຖີ່ໆເຂົ້າຊ່ວງປະມານເດືອນປາຍມາແລ້ວແຫຼະພີ່ນ້ອງ. ໝາຍຄວາມວ່າຖ້າເຮົາຄິດມາຫຼາຍນີ້ມັນກໍເປັນໂລດ. ຄືຊ່ວງນັ້ນສາວອິນເມື່ອຍແລ້ວ ສາວອິນກໍຄິດວ່າ ເອີ ເຮົາກໍຢູ່ກັບລູກແຕ່ສາມຄົນແມ່ລູກຫັ້ນນະພີ່ນ້ອງ. ແລ້ວມາຄິດໃສ່ວ່າຖ້າລູກເຈັບໄຂ້ໄດ້ປ່ວຍຍາມກາງຄືນມາ ເພາະວ່າຊ່ວງນັ້ນລູກສາວອິນຫາເຈັບທ້ອງຫັ້ນນະເນາະ. ແລ້ວສາວອິນມາຄິດໃສ່ ແລ້ວມັນເຮັດໃຫ້ນອນບໍ່ຫຼັບໂລດພີ່ນ້ອງ. ໂອ້ ສາວອິນກໍເລີຍມາຄິດວ່າ ເປັນອີ່ຫຍັງຫວາ ເປັນໂລກອີ່ຫຍັງຫວາ ຄືເປັນແບບນີ້ຫວາ ຄິດໜ້ອຍໜຶ່ງໄດ້ເຮັດໃຫ້ເຮົານອນບໍ່ຫຼັບໂລດຫັ້ນນະພີ່ນ້ອງເນາະ. ແລ້ວກະອັນທີສອງມານີ້ ບໍ່ຮູ້ວ່າມັນເປັນ ສາວອິນເປັນອີ່ຫຍັງຫວາ ເຂົາເອີ້ນວ່າເປັນໄຊນັດບໍ ເພາະວ່າສາວອິນຫາຍໃຈບໍ່ສະດວກພີ່ນ້ອງ ເໝືອນກັບເຮົາຕັນດັງນີ້ກາງຄືນຫັ້ນນະ. ກາງເວັນນີ້ກໍທຳມະດາ ຖ້າເຮົານອນກາງເວັນກໍທຳມະດາ ແຕ່ນອນກາງຄືນມາປຸບຫັ້ນ ຊິເຮັດໃຫ້ເຮົາຫາຍໃຈບໍ່ສະດວກໂລດພີ່ນ້ອງ. ເໝືອນເຮົາຕັນດັງ ເໝືອນເຮົາເປັນຫວັດນັ້ນແຫຼະພີ່ນ້ອງ ມັນເປັນແນວນັ້ນເນາະ. ທີ່ວ່າສາວອິນວ່າ ແຕ່ສາວອິນກໍບໍ່ໄດ້ໄປກວດ ເພາະວ່າຫຍັງ ມັນກໍບໍ່ໄດ້ ຄວາມໝາຍວ່າບໍ່ມີສະເລດ ບໍ່ມີນ້ຳມູກອີ່ຫຍັງໃດພີ່ນ້ອງເນາະ ບໍ່ມີໃດ. ແຕ່ມັນຫາຍໃຈເໝືອນກັບເຮົາຕັນດັງ ເໝືອນເຮົາເປັນຫວັດຫັ້ນນະພີ່ນ້ອງ ມັນເປັນແນວນັ້ນ ຫາຍໃຈບໍ່ລົງ ຫາຍໃຈບໍ່ສະດວກ. ບາງຄັ້ງສາວອິນກໍຫາຍໃຈທາງປາກເອົາກາງຄືນຫັ້ນ ເປັນສະເພາະກາງຄືນຫັ້ນ. ຖ້າກາງເວັນເຮົານອນກໍທຳມະດາພີ່ນ້ອງ ບໍ່ໄດ້ເປັນເນາະ. ອັນນີ້ຜູ້ໃດຮູ້ ຜູ້ໃດມີປະສົບການກໍບອກສາວອິນແດ່ເດີພີ່ນ້ອງເນາະ. ເອົາ ຄລິບນີ້ກໍຊິເບິດພຽງສ່ຳນີ້ເດີພີ່ນ້ອງ ຄລິບໜ້າພໍ້ກັນໃໝ່. ຄລິບນີ້ບາຍບາຍ ສະບາຍດີ ແລະ ສະຫວັດດີພີ່ນ້ອງ ນອນຫຼັບຝັນດີເດີແຕ່ລະຄົນເນາະ.